ສອງຊຸດນີ້ເຮົາກໍປະກອບແຕ່ງບໍ່ຄືກັນເນາະ. ຝາກ້ອງກໍເປັນຝາກະດົກແບບນີ້ເນາະ. ສ່ວນເລົາຈະໃສ່ກັບເລົາ 50 ເຊັນເນາະ. ແນ່ນອນນ້ຳໜັກຂອງ 40 ເຊັນຈະເບົາກວ່າເນາະ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ເຮົາບໍ່ມີເວລາໄດ້ມາຣີວິວເຄື່ອງເນາະ ເພາະວ່າເຄື່ອງຂາດດົນເນາະ. ຊຸດນີ້ຫາກໍເຂົ້າມາແຕ່ສອງຊຸດເນາະ ຈະເປັນຊຸດຂອງທັອບເອເນາະ ເຮົາໄດ້ເຂົ້າມາ ມີແຕ່ສອງຊຸດເນາະ. ລູກຄ້າຜູ້ໃດໄວກໍຄືຊິມີແຕ່ທັນເນາະ ເພາະວ່າເຄື່ອງເພິ່ນຂາດເນາະ ໂຮງງານເພິ່ນບໍ່ຜະລິດ. ສອງຊຸດນີ້ເຮົາກໍປະກອບແຕ່ງບໍ່ຄືກັນເນາະ. ຊຸດທີໜຶ່ງນີ້ ເຂົາຈະເປັນແຕ່ງມາກັບກ້ອງ ໂຕນີ້ຈະເປັນຍີ່ຫໍ້ຂອງມາໂຄເນາະ ຫຼືວ່າມາໂຄ ມາໂຄເນາະ. ໄລຍະຊູມແມ່ນ 3-9 ເນາະ. ໜ້າເລນແມ່ນ 44 ໂຕນີ້ 3-9. ໂຕນີ້ແມ່ນກ້ອງມາໂຄ ໂຕນີ້ກໍປັບນອກຄືກັນເນາະ ປັບນອກຄືກັນ. ດຶງຂຶ້ນແລ້ວກໍປັບເນາະ. ແລ້ວກໍມີໄຟໃນເສັ້ນເລັງເນາະ ຈະມີສີແດງກັບສີຟ້າເນາະ ປັບໄຟເສັ້ນເລັງຢູ່ນີ້ເນາະ. ໂຕນີ້ແມ່ນບ່ອນປັບໄຟເສັ້ນເລັງ. ສ່ວນທ້າຍຈະເປັນທ້າຍ ໂຕນີ້ມັນຈະເປັນທ້າຍເລດເນາະ ຫຼືວ່າເຫຼັກເນາະ ນີ້ເປັນທ້າຍເຫຼັກ. ຊຸດນີ້ຈະເປັນທ້າຍເຫຼັກ ຝາກ້ອງກໍເປັນຝາກະດົກແບບນີ້ເນາະ. ເປີດມາເປັນຝາກະດົກ ໃສ່ກັບຝາກະດົກເນາະ. ແລ້ວສ່ວນແລັກ ເປັນແລັກແປດແຫວນເນາະ ເສີມກັບແລັກແປດແຫວນທຳມະດາເນາະ. ແລ້ວກໍຖັງຈະເປັນຖັງຂອງອາລູກົ້ນມົນເນາະ ຈະເປັນຖັງອາລູກົ້ນມົນ. ຂະໜາດໂຕນີ້ຈະເປັນ 0.42 ເນາະ ຂະໜາດຖັງເນາະ ຂະໜາດຖັງແມ່ນ 0.42 ເປັນຖັງອາລູ. ສ່ວນເກັບສຽງຈະເປັນຂອງຍີ່ຫໍ້ເກມເຕັກເນາະ ເກັບສຽງຂອງເກມເຕັກ. ສ່ວນເລົາໂຕນີ້ຈະເປັນເລົາ 40 ເຊັນເນາະ ເລົາ 40 ເຊັນ ບໍ່ຍາວເນາະ. ແລ້ວພວກຊຸດສະປຣິງໄກ ສະປຣິງໜ້າ ສະປຣິງຫຼັງ ຈະເປັນຊຸດອັບເກດລຽບຮ້ອຍເນາະ. ດອກວາວກໍຈະເປັນສີນ້ຳຕານເນາະ ອັບເກດປ່ຽນລຽບຮ້ອຍເນາະ. ຫຼາຍຄົນຍັງບໍ່ເຂົ້າໃຈພວກສະປຣິງ ດອກວາວອີ່ຫຍັງ ມີສ່ວນບໍ່? ມີຄືກັນເນາະ. ສະປຣິງໜ້າກັບສະປຣິງຫຼັງຕ້ອງສະຖຽນ ຫຼືວ່າບາລານກັນເນາະ ມັນຄ່ອຍເຮັດໃຫ້ລົມເຮົາສະຖຽນ ຫຼືວ່າຍິງແມ່ນເນາະ. ຊຸດໂຕນີ້ຈະເປັນຊຸດທັອບເອ ເປັນເວີຊັນ 2026 ເນາະ. ຄືຫຼາຍຄົນສົນໃຈທີ່ ເພາະວ່າມັນລັອກໄກ ຈະລັອກຢູ່ຂ້າງໆແບບນີ້ເນາະ ນີ້ ມັນຈະໝູນຢູ່ຂ້າງໆແບບນີ້. ສ່ວນບາງຄົນເຄີຍໃຊ້ M4K2 ຈະບໍ່ລຶ້ງເນາະ ເພາະວ່າມັນຈະບໍ່ມີນັອດລົດຄໍເນາະ ມັນຈະມີໃສ່ກັບເປັນໂມ່ລັອກໄດ້ເນາະ. ໂມ່ລັອກໄດ້ຈະເປັນແບບນີ້ເນາະ 11 ນັດ ໃສ່ກັບໂມ່ລັອກໄດ້. ໂຕນີ້ຈະເປັນຊຸດຂອງຖັງອາລູ ກ້ອງມາໂຄທຳມະດາເນາະ ໄລຍະຊູມແມ່ນ 3-9 ເນາະ ໃສ່ກັບເລົາ 40 ເຊັນ. ເຮົາຈະມາເບິ່ງຊຸດທີສອງນຳກັນເນາະ ຊຸດທີສອງ ໂຕນີ້ຈະເປັນທັອບເອຄືກັນເນາະ ແຕ່ແຕ່ງບໍ່ຄືກັນ. ໂຕນີ້ຈະເປັນຊຸດທັອບເອເນາະ ທັອບເອ ທ້າຍຈະຄືກັນເນາະ ທ້າຍຈະເປັນທ້າຍເຫຼັກຄືກັນ. ສ່ວນຊຸດປະກອບກ້ອງ ກ້ອງໂຕນີ້ຈະເປັນກ້ອງ BSA ເນາະ ກ້ອງ BSA ໄລຍະຊູມເພິ່ນແມ່ນ 4-14 ເນາະ ໜ້າເລນແມ່ນ 44. ໂຕນີ້ແມ່ນປັບຫຼ້າໄດ້ ປັບຫຼ້າແມ່ນປັບຫຼ້າຂ້າງໆເນາະ ປັບຫຼ້າຂ້າງໆ. BSA ລຸ້ນນີ້ມັນບໍ່ມີໄຟເນາະ ຈະບໍ່ມີໄຟໃນເສັ້ນເລັງ. ສ່ວນປັບສະປຣິງໜ້າເນາະ ສະປຣິງໜ້າ ປັບແຮງ ປັບຄ່ອຍ ປັບຢູ່ຂ້າງໜ້ານີ້ກໍໄດ້ເນາະ. ປັບຂ້າງໜ້າ ຂ້າງຫຼັງແມ່ນປັບສະປຣິງຄ້ອນ ຂ້າງໜ້າແມ່ນຖ້າຢາກແຮງແມ່ນມາຍອອກເນາະ ຕ້ອງບາລານກັບໂຕຫຼັງເນາະ. ສ່ວນແລັກກໍເປັນແລັກແປດແຫວນທຳມະດາຄືກັນເນາະ ແລັກແປດແຫວນ. ແຫວນກໍເປັນແຫວນຂອງໂມວີອາ ອັບເກດລຽບຮ້ອຍເນາະ. ສ່ວນຖັງໂຕນີ້ຈະເປັນຖັງຄາບອນເນາະ ຖັງຄາບອນເປັນຖັງຄາບອນດຳເຫຼື້ອມເນາະ. ຖັງຄາບອນດຳເຫຼື້ອມ ຂະໜາດແມ່ນ 0.5 ລິດເນາະ ຂະໜາດແມ່ນ 0.5. ສ່ວນເລົາ ເລົາຈະໃສ່ກັບເລົາ 50 ເຊັນເນາະ ໂຕນີ້ຈະເປັນເລົາ 50 ເຊັນ. ເກັບສຽງກໍທຳມະດາຄືກັນເນາະ ຈະເປັນເກັບສຽງຂອງເກມເຕັກເນາະ ເກັບສຽງຂອງເກມເຕັກ. ສ່ວນຝາກ້ອງຈະເປັນຝາກ້ອງທີ່ຕິດສາຍແບບນີ້ເລີຍເນາະ ຝາກ້ອງທີ່ຕິດສາຍແບບນີ້. ເຮົາຊິມາທຽບໃຫ້ກັນເບິ່ງເນາະ ວ່າສອງຊຸດນີ້ ອັນໃດມັນຊິຍາວ ອັນໃດຊິສັ້ນເນາະ. ນີ້ ໂຕນີ້ແມ່ນຊຸດລຳ 40 ເຊັນເນາະ ຊຸດລຳ 40 ເຊັນ. ສ່ວນໂຕນີ້ແມ່ນຊຸດລຳ 50 ເຊັນເນາະ. ແນ່ນອນນ້ຳໜັກຂອງ 40 ເຊັນຈະເບົາກວ່າເນາະ ເພາະວ່າມັນຈະສັ້ນກວ່າ. ສອງຊຸດນີ້ພັບພາໄດ້ຄືກັນໝົດເນາະ ພັບພາໄດ້ຄືກັນໝົດນີ້. ເວລາໃສ່ກະເປົາພັບພາຍແບບນີ້ເລີຍ ງາມໆແບບນີ້ເນາະ ທັອບເອ. ສອງຊຸດນີ້ໃສ່ກັບໂມ່ ຈະເປັນໂມ່ລັອກໄດ້ທັງຄືກັນໝົດເນາະ. ໂຕນີ້ຈະເປັນ 11 ນັດເນາະ ໂມ່ລັອກໄດ້ 11 ນັດ. ທຸກຢ່າງ ຊຸດເຟຣມອີ່ຫຍັງຄືກັນເນາະ ຈະເປັນຊຸດອັບເກຣດ ຫຼືວ່າຊຸດປ່ຽນສະປຣິງ ປ່ຽນພວກແຫວນອີ່ຫຍັງກໍປ່ຽນລຽບຮ້ອຍເນາະ. ສຳລັບລູກຄ້າຜູ້ໃດຢາກປ່ຽນເປັນ 16 ແຫວນ ຫຼືວ່າ 24 ແຫວນ ກໍສາມາດທັກມາແຈ້ງເຮົາໄດ້ເນາະ ເຮົາກໍສາມາດປ່ຽນໃຫ້ໄດ້. ສຳລັບຄລິບນີ້ກໍຊິມີແຕ່ພໍປະມານນີ້ເນາະ. ລູກຄ້າຜູ້ໃດສົນໃຈກໍສາມາດທັກຫາແອດມິນເຮົາໄດ້ເນາະ. ສຳລັບຄລິບໜ້າເຮົາຊິມາຣີວິວພວກ MCK2 ໃຫ້ເບິ່ງເນາະ. ໂຕນີ້ແມ່ນສະເພາະທັອບເອ ຊຸດຈັດເຕັມກັບຊຸດທຳມະດາເນາະ ລາວ 40 ກັບ 50 ເນາະ. ຝາກແດ່ເນາະ ເຮົາກໍຝາກສ້າງຊ່ອງໃໝ່. ສຳລັບສົນໃຈກໍທັກເຂົ້າມາເນາະ.